ແອັດມີບັນຫາ ເຂົ້າໄປມັນເດ້ງອອກ ຫຼືວ່າເຮົາເຂົ້າໄປມັນຈະມີການແຈ້ງເຕືອນວ່າແອັບຂອງເຮົາມັນໝົດອາຍຸເນາະ ໃຫ້ເຮົາລົງທະບຽນໃໝ່ເນາະ. ໂຕນັ້ນເຮົາບໍ່ຕ້ອງໄປລົງທະບຽນເນາະ ມີແຕ່ເຮົາເຂົ້າໄປເບິ່ງ ກວດເບິ່ງຢູ່ໃນແອັບ Play Store ເນາະ ໂຕນີ້ ແອັບໂຕນີ້ເນາະ ໃຫ້ທຸກຄົນເຂົ້າໄປໂຕນີ້. ຫຼັກໆກໍແມ່ນໂຕນີ້ເນາະ ໃຫ້ເຮົາເຂົ້າມາໂຕນີ້ເນາະ. ຫຼັງຈາກທີ່ເຮົາເຂົ້າມາໂຕນີ້ ແມ່ນໃຫ້ເຮົາເຂົ້າໄປທີ່ໂປຣໄຟໂຕນີ້ເນາະ ໂຕນີ້. ຫຼັງຈາກທີ່ເຮົາເຂົ້າມາທີ່ໂປຣໄຟເນາະ ເຮົາເຂົ້າມາທີ່ໂປຣໄຟເນາະ ເຮົາກໍມາເລືອກເບິ່ງເນາະ ເຮົາກໍເຂົ້າມາໂຕນີ້ ເຮົາເລືອກມາໂຕນີ້ເນາະ ເຮົາມາໂຕນີ້. ໂຕນີ້ກໍຄືຂັ້ນຕອນ Manage Asset and Device ເນາະ. ໂຕນີ້ຄວາມໝາຍຂອງມັນກໍຄືຕົວຈັດການເອັກ ແລ້ວກໍອຸປະກອນຂອງເຮົາເນາະ ກໍກົດໂຕນີ້ເຂົ້າໄປເນາະ ກົດເຂົ້າໄປ. ຫຼັງຈາກທີ່ກົດເຂົ້າມາໂຕນີ້ເນາະ ທຸກຄົນຈະສັງເກດເຫັນໂຕນີ້ເລີຍເນາະ ໜ້າຕັ້ງໂຕນີ້ເລີຍ ໂຕນີ້ເລີຍ ໜ້າຕັ້ງນີ້ເລີຍເນາະ. ຈະເຫັນສອງແຖວເນາະ ໂຕໜຶ່ງຈະເບິ່ງຂໍ້ມູນເພີ່ມເຕີມເນາະ ແລ້ວກໍເບິ່ງລາຍລະອຽດເນາະ ໂຕໜຶ່ງກໍຄືອັບເດດເນາະ. ຖ້າຄືເມື່ອກີ້ວ່າເນາະ ຂອງທ່ານໃດແອັດມີບັນຫາເນາະ ເຮົາເຂົ້າໄປມັນຈະເດ້ງອອກ ຫຼືວ່າມັນມີບັນຫາເລື່ອງອາຍຸການນຳໃຊ້ເນາະ ວ່າ ເອ ແອັບຂອງເຮົາມັນຄືວ່າມັນໃຊ້ປົກກະຕິ ແຕ່ມື້ນີ້ຄືວ່າມັນໝົດອາຍຸເນາະ ເຂົາຈະໃຫ້ເຮົາໄປຕໍ່ລົງທະບຽນ ຫຼືວ່າລົງອີເມວໃໝ່ເນາະ. ໂຕນັ້ນເຮົາບໍ່ຕ້ອງໄປເນາະ ເພາະວ່າອີເມວຂອງເຮົາມັນຍັງປົກກະຕິ ແຕ່ວ່າບາງທີເນາະ ບາງເທື່ອມັນມີການອັບເດດໃໝ່ເນາະ ຄືວ່າມັນຈະມີເວີຊັນໃໝ່ໆຂຶ້ນມາຕະຫຼອດນະ ເຂົາເຈົ້າຈະມີການໂຕນັ້ນ ແລ້ວຄັນວ່າເຮົາບໍ່ອັບເດດມັນຈະເຂົ້າບໍ່ໄດ້ໂຕນີ້. ເຮົາເຂົ້າໄປໂຕນີ້ເນາະ ເຮົາກໍກົດໂຕນີ້ເຂົ້າໄປ ນີ້ ຈະສັງເກດວ່າເຮົາໃຊ້ແອັບໂຕໃດ. ສົມມຸດວ່າຖ້າເປັນ YouTube ເນາະ ຕົວຢ່າງເນາະ ຈະເປັນ YouTube ຖ້າເຮົາເຂົ້າໄປເນາະ ມັນໝົດອາຍຸ ມັນມີເວີຊັນໃໝ່ ສົມມຸດວ່າ 1.2 ມັນມີເວີຊັນ 1.2 ເນາະ ເຮົາມີແຕ່ເວີຊັນ 1 ເນາະ ເຮົາໃຊ້ດົນ ເຮົາເຂົ້າໄປບໍ່ໄດ້ເນາະ ໃຫ້ເຮົາອັບເດດໄປເປັນເວີຊັນ 2 ໂຕນີ້ ມັນຈຶ່ງເຂົ້າເບິ່ງໄດ້. ຖ້າວ່າເຮົາບໍ່ອັບເດດນະ ມັນຈະເຂົ້າເດີ ມັນເດ້ງອອກ ຫຼືວ່າມັນຈະມີການແຈ້ງເຕືອນວ່າໃຫ້ເຮົາລົງທະບຽນໃໝ່ເນາະ. ເຮົາກໍມາເບິ່ງໂຕນີ້ ເຮົາກໍອັບເດດເນາະ ເຮົາກໍອັບເດດທີລະໂຕໄປເນາະ ເຮົາກໍອັບເດດໂຕນີ້. ຫຼັງຈາກທີ່ເຮົາອັບເດດແລ້ວ ຫຼືວ່າເຮົາຈະອັບເດດທັງໝົດເລີຍກໍໄດ້ເນາະ ເຮົາຈະອັບເດດທັງໝົດເລີຍກໍໄດ້ ເຮົາອັບເດດທັງໝົດ ມັນຈະອັບເດດມາໃຫ້ເຮົາເລີຍເນາະ. ແລ້ວກໍຄລິບວິດີໂອນີ້ຈະເປັນຄລິບວິດີໂອທີ່ເຮົາມາສອນສັ້ນໆ ກ່ຽວກັບວິທີທີ່ແອັບຂອງເຮົາມັນມີບັນຫາ ເຮົາເຂົ້າໄປເດ້ງອອກ ຫຼືວ່າມັນມີການແຈ້ງເຕືອນວ່າແອັບຂອງເຮົາມັນໝົດອາຍຸເນາະ ໃຫ້ເຮົາຕໍ່ ຫຼືວ່າລົງທະບຽນໃຫ້ໂຕນີ້. ໂຕນີ້ກໍຄືໃຫ້ເຮົາມາກວດເບິ່ງ Play Store ຄືໂຕນີ້ເນາະ ເຮົາກໍມາອັບເດດ ຫຼັງຈາກທີ່ເຮົາອັບເດດແລ້ວ ເຮົາກໍຈະເຂົ້າໄດ້ເບິ່ງປົກກະຕິເນາະ.